ຈະເລີນພອນຍາມແລງ ມື້ນີ້ໄດ້ແວະມາຢູ່ທີ່ວັດບ້ານປາກທູນເນາະ ທາງຊະນະຄາມ ແຂວງວຽງຈັນ ທາງເປັນບຸນບ້ານເນາະ ເຮົາກໍໄດ້ຕັ້ງກອງອັດຖອກອັດຖາ ເພື່ອອຸທິດສ່ວນບຸນສ່ວນກຸສົນໃຫ້ແກ່ພູມວັດພູມວາ ຫຼືວ່າເຈົ້າກຳນາຍເວນເພິ່ນ ເປັນບຸນບ້ານ ເຮັດບຸນເຂົ້າເປືອກ. ຕອນນີ້ອອກຕົນຍາດໂຍມກໍໄດ້ກັບເມືອບ້ານເມືອເຮືອນເບິດແລ້ວເນາະ ຫຼັງຈາກສູດປະລິຕະມົງຄຸນແລ້ວ. ວັດກໍຊິງຽບເຫງົາແດ່ໜ້ອຍໜຶ່ງ. ເອົາມາເບິ່ງພາບບັນຍາກາດມຸມສູງເນາະ ຂອງວັດປາກທູນ. ຕິດຕາມໄປເບິ່ງກັນເດີ. ຫຼັງຈາກສູດປະລິຕະມົງຄຸນແລ້ວ ງຽບກິບ ອອກຕົນຍາດໂຍມເພິ່ນກັບເມືອເຮືອນເມືອຊານ ກິນເຂົ້າກິນນ້ຳ ອາບນ້ຳອາບໃນ ມື້ແລງຈຶ່ງຊິຂຶ້ນມາໃໝ່ເນາະ. ເພິ່ນເກັບເຂົ້າເປືອກ. ບໍ່ໄປກໍກູກໍມາ ໂອ້ຍ ຄືຢ້ານຕອນກູເວົ້າ. ໂຕະຕັ່ງ ເພິ່ນກໍໄດ້ກະກຽມເນາະ ຕ້ອນຮັບແຂກທີ່ມາຮ່ວມບຸນເນາະ ໃຫ້ມາຮ່ວມບຸນ ຮ່ວມກິນຮ່ວມທານເນາະ. ມາຮ່ວມບຸນແລ້ວກໍໃຫ້ອີ່ມທ້ອງອີ່ມໄສ້. ເພິ່ນກໍມີໂຮງທານເນາະ ເພິ່ນກໍມີໂຮງທານ ມາໄດ້ກໍກິນໄດ້ຕະຫຼອດເນາະ ເພາະວ່າເພິ່ນມີເປັນຂະໜົມ ເຂົ້າຕົ້ມ ເຂົ້າປຸ້ນ ເຂົ້າປາດ ເປັນເຂົ້າ ເພິ່ນກໍມີໃຫ້. ເປັນຫໍພະ ແລ້ວກໍມີກອງພ້ອມ ຢູ່ທີ່ວັດໃໝ່ປາກທູນ. ມັນກໍໄດ້ ຮົ່ມໂພກຳລັງປູກໃໝ່ ບາງ 10 ປີຂຶ້ນຫຼັງນີ້ເນາະ ປະມານ 11 12 ປີ. ວັດເພິ່ນຊິຢູ່ເທິງພູ ເປັນວັດພູເນາະ ເພິ່ນຢູ່ເທິງພູ ຫຼືວ່າວັດພູກໍໄດ້ ຕັ້ງຢູ່ນອກບ້ານ. ອັນນັ້ນກໍແມ່ນພູສາມໄພ້ເດີຍາດໂຍມ ເພິ່ນຊິມີ ພາສາບ້ານເນາະ ເຂົາຊິເອີ້ນວ່າທາດເນາະ ຫຼືວ່າທາງໄທເພິ່ນຊິເອີ້ນເຈດີບໍ່ກໍບໍ່ຮູ້. ເພິ່ນມີທາດນາງສາມໄພ້ຢູ່ ຄືວ່າເປັນ ມີຕຳນານວ່າຊັ້ນຊະ ພູສອງໜ່ວຍນີ້ ສອງລູກນີ້ ມີຕຳນານ ມີປະຫວັດສາດ ເພິ່ນຈຶ່ງເອີ້ນພູສາມໄພ້. ກໍມັນຊິມີຕຳນານມາເນາະ ແຕ່ວ່າຕອນນີ້ທາດເພິ່ນຫັ້ນຊິໄດ້ປະຫຼັກຫັກພັງ ຫຼືວ່າເພ ເຫຼືອແຕ່ຖານມັນຢູ່ເທິງ. ວັດເທິງພູ. ແນມເຫັນນ້ຳຂອງເລີຍຍາດໂຍມ ນ້ຳຂອງຢູ່ທາງຫຼັງ ແຕ່ວ່າໄກຢູ່ໃດ໋ ແຕ່ວ່າແນມເຫັນເນາະ ມັນຢູ່ສູງ ແນມໄປເປັນນ້ຳຂອງເດີ. ລົງໄປ ປະຕູເພິ່ນລົງໄປ ປະຕູແນວໂຮມ ຫຼືວ່າສິລະວັດ ເພິ່ນກໍໄດ້ກັບເມືອອາບນ້ຳອາບທ່າ. ມີແຕ່ພູເຂົາຢູ່ລຸ່ມ. ຍາມມື້ແລງອະ ງຽບໆ ຍາມມື້ແລງ ເພາະວ່າບໍ່ຄ່ອຍມີຄົນຂຶ້ນມາເນາະ. ວັດມັນຢູ່ສູງ ມັນກໍຫ່າງໄກບ້ານເຮືອນແດ່. ມັນກໍມີເຮືອນຄົວ ມີຫ້ອງນ້ຳໄວ້ຕ້ອນຮັບອອກຕົນຍາດໂຍມ ເວລາມາຮ່ວມກິນຮ່ວມທານເນາະ. ເຖິງວັດຊິຢູ່ນອກ ແຕ່ກະອຳນວຍຄວາມສະດວກໃຫ້ຍາດໂຍມ. ຂຶ້ນມາແລ້ວມີເຂົ້າມີນ້ຳໃຫ້ກິນ ມີຫ້ອງນ້ຳຫ້ອງທ່າອຸດົມສົມບູນ. ຫ້ອງນ້ຳທາງນັ້ນກະມີ ອາຈານເພິ່ນກະມີເນາະ ກຸດນ້ອຍສອງກຸດກະມີຫ້ອງນ້ຳສອງຫ້ອງ. ມາເບິ່ງໄອ້ຈົວໄອ້ເນນເຮົາເຮັດຫຍັງເນາະ. ຫຼັງຈາກສູດປະລິດຕາມົງຄຸນແລ້ວ ເພິ່ນຊິຍ່າງຫາສັນຍານ. ເຮັດຫຍັງຈົວ? ເອົາ ເອົາ ອີ່ຫຍັງວະນີ້ ຕ້ອມມັນ ເອົາ ໂຕະຕັ່ງຢູ່ໃສກະຫາມາໃສ່ກັນຈົນໄດ້ເນາະ. ບໍ່ ໂອ້ຍ ຈະແມ່ນສະບາຍເວີຍ ນອນຫຼິ້ນໂທລະສັບ. ອ້າວ ເສີຍຜົມອີກ. ເອົາໄວ້ ໂອ້ ອະແຮມ ແຮມ ແຮມ ແຮມປັກ. ຊ້ອມໄວ້ແລ້ວບໍ່? ຊ້ອມໄວ້ແລ້ວ.